ໂອ້ ສະບາຍດີຕອນເຊົ້າທຸກຄົນ. ໂອ້ ໜາວ ໜາວ ໜາວມື້ນີ້. ປ້າ ຂົ້ວຜັກອີກແຫຼະ. ເຮັດຫຍັງບໍ່ເປັນ ມີແຕ່ຂົ້ວຜັກຢ່າງດຽວລຸ້ນນີ້. ເປັນແລ້ວເດ້ ທອດປາກັບ ຕາຍແລ້ວ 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 ຂົ້ວກັບທອດ. ເຮັດຫຍັງນີ້? ອັນນີ້ກະຜັກອີກແລ້ວ ດຽວນີ້ບັດນີ້ ຂົ້ວຜັກ ຊຸບຜັກບັດນີ້. ມື້ນີ້ໜາວທຸກຄົນເອີຍ 14 ອົງສາ. ຄັນຊິວ່າລະໜາວສຸດໃນຮອບທີສອງຂອງປີນີ້ຫັ້ນລະ ໜາວສຸດໃນຮອບທີສອງ. ຜັກຂອງພວກເຮົາກໍກຳລັງເບັ່ງບານ ແຕ່ເບິ່ງແລ້ວມັນຄືຊິບໍ່ຕຸ້ຍດອກ ມັນຊິຈ່ອຍໆສູງໆນີ້ ເບິ່ງນີ້ນະ. ຫາກະໃສ່ຫົວອາຫານໄປມື້ວານນີ້. ໂອ້ ເຢັນເຂົ້າມາລະ ເຢັນຄ້າຍໆຄືຕອນມັນເຂົ້າໜາວໃໝ່ໆນະທຸກຄົນ. ເຢັນໃຫ້ມັນເຂົ້າໜາວ. ເບິ່ງໝາກະ ອັນຊິນອນຕາກແດດກໍບໍ່ນອນ ນີ້ວ່າພາກັນມານອນຢູ່ນີ້. ໂອ້ ອ້າວ ຜັກອັນນີ້ຄືເນົ່າຊັ້ນນະ ແມ່ນຫຍັງຫັ້ນ? ໝາກອັນນັ້ນອີກຕຸ ໂອ້ຍ ຄິດວ່າຜັກອັນນ່າ ກະຫຼ່ຳ ຄິດວ່າຜັກກະຫຼ່ຳເນົ່າ. ເອົາ ເຊົາໆ ພາທຸກຄົນຍ່າງອ້ອມບ້ານນີ້ນະ. ຂ້ອງໃຫຍ່ນີ້ບໍ່ໝານເດີ ມື້ວານນີ້ເອົາຂ້ອງນ້ອຍໄປດີກວ່າ. ຂ້ອງໃຫຍ່ນີ້ມີແຕ່ຫອຍເຕັມ ມີແຕ່ຫອຍ ຂ້ອງໃຫຍ່ນີ້. ມາເບິ່ງຜັກຢູ່ທາງຫຼັງນີ້ ນີ້ ມັນບໍ່ມາຂວດແລ້ວໝານະ ມັນມີຜັກຂຶ້ນແລ້ວ ເຫັນບໍ່? ໂອ້ ມີແກ່ນໝາກໂມໝາກແຕງອີກແລ້ວບໍ່ນີ້ນະ ທຸກຄົນ. ມື້ນີ້ເຮົາຊິຫວ່ານໃສ່ນີ້ອີກຕື່ມ ຫວ່ານໃສ່ນີ້ອີກຕື່ມ. ເຮົາໄປໄດ້ນຳເຮືອນໝູ່ແມ່ເຖົ້າມາ. ພຸ້ນທາງຫຼັງກະ ນົກກະຈອກໆແຈັກໆຢູ່ປ່າດ້ານຫຼັງ. ເຮົາຕື່ນຊ້າກໍເລີຍບໍ່ໄດ້ຍິນສຽງອັນນັ້ນມັນຮ້ອງ. ຄັນເຮົາຕື່ນປະມານ 6 ໂມງເຄິ່ງແມ້ ໄດ້ຍິນສຽງນົກກົດປືນ ນົກອີ່ຫຍັງຕື່ນເຊົ້າ ນົກຂົ້ວຫອນ ນົກອີ່ຫຍັງຕ່າງໆເນາະ. ເອົ້າ ຄລິບນີ້ກໍທັກທາຍກັນຕອນເຊົ້າໆ ທຸກຄົນເອີຍ. ໂທ້ ແຊບເດ້ ອຸປະກອນພະລຸງພະລັງຢູ່ມື້ນີ້. ຂົ້ວມື້ໃດກໍເຫຼື້ອມ. ຊີ້ນໃສ່ກໍບໍ່ມີແລ້ວແມ່ນບໍ່? ມີແຕ່ບໍ່ໃສ່. ມີແຕ່ກະດູກຫັ້ນຕິລະ? ມີຕອນໜຶ່ງແຕ່ບໍ່ໃສ່. ອໍ ອັນລາວຊອຍນີ້ໃສ່ບໍ່? ລາວຊອຍຂີງໃສ່ເນາະ. ຢາກເຄັມ ເຄັມໆຫວານໆ ເຄັມຫວານໆ ຈືດໆ. ຊຸບຜັກໃສ່ຂີງ ຊຸບຜັກກຳລັງດັງ ກຳລັງດັງຢູ່ໄທ. ແຕ່ຊຸບຜັກຕາມບ້ານນອກແທ້ໆລະແມ່ນໜຶ້ງໃດ໋ ບໍ່ແມ່ນວ່າພາກັນໄປຕົ້ມແລ້ວມາລວກນ້ຳເຢັນໃດ໋. ຊຸບຜັກແທ້ໆ ຕົ້ນສະບັບຄືໜຶ້ງ. ບັດເຂົາໄປພັດທະນາຢູ່ຮ້ານອາຫານແລ້ວ ເຂົາຢາກໃຫ້ມັນສວຍມັນງາມ ເຂົາກໍເລີຍວ່າມາຕົ້ມນ້ຳລວກ ແລ້ວກໍມາລວກນ້ຳເຢັນ ເພື່ອໃຫ້ມັນຄົງຄວາມສວຍງາມຂອງຂຽວໆໄວ້ຫັ້ນນະ. ແຕ່ວ່າອັນຂອງບູຮານແທ້ໆນີ້ ຕາມຕຳລັບມັນແທ້ໆກໍຄື ອັນນີ້ອຸ່ນບໍ່? ໜຶ້ງ ກໍຊິອຸ່ນແຫຼະ ຄັນຊິກິນ. ຫຼືວ່າຊິເອົາໃຫ້ໝາ? ໃຫ້ໝາໂລດ. ໜຶ້ງ ແລ້ວມັນກໍຊິ ສີມັນກໍຊິດຳໆເຂົ້າ ມັນສຸກຫັ້ນນະເນາະ. ເອົ້າ ແລ້ວແຕ່ຄົນມັກ ບາງຄົນກໍມັກກອບ ບາງຄົນກໍມັກເປື່ອຍ. ຄລິບນີ້ກໍຝາກໄວ້ຕອນເຊົ້າກ່ອນກິນເຂົ້າກໍແລ້ວກັນ. ອ້າວ.